ບໍ່ໄດ້ຕ່ຳຂາຍເນາະ. ເອີ. ມີແຕ່ຕ່ຳນຸ່ງເອງແມ່ນບໍ່? ເອີ. ເນາະ ຕ່ຳໄວ້ກໍເພື່ອຕົວເອງນີ້ແຫຼະ ເພື່ອນຸ່ງເນາະ. ເນາະ ໂອ້ ງາມຄັກອີ່ຫຼີເນາະ. ໄດ້ ມີຫາງລູກຕິດອີກ. ຈັກປີແລ້ວເຈົ້ານະ? 19. 19 ປີ. ໄປໄຮ່ໄປສວນແຕ່ເຊົ້າແລ້ວບໍ່ໄດ້ຫົດພີ່ນ້ອງ. ສຳຜັດວິວທຳມະຊາດບ້ານທ່າເທ. ກາບທັກທາຍສະບາຍດີທ່ານຜູ້ຊົມ ບັນຍາກາດຕອນ 3 ໂມງແລງ ຫຼືວ່າ 15 ນາລິກາ. ສຳລັບຄລິບວິດີໂອນີ້ ບ່າວຕຸກເດີນທາງອອກມາທີ່ບ້ານທ່າເທ ເມືອງນອງ ແຂວງສະຫວັນນະເຂດ ເຊິ່ງໄລຍະທາງຫ່າງຈາກເມືອງນອງໜ້າຈະປະມານ 10 ກິໂລແມັດ ທ່ານຜູ້ຊົມເນາະ. ຈຸດປະສົງຂອງການເດີນທາງມື້ນີ້ຈະມາເກັບເອົາຮູບພາບບັນຍາກາດຂອງໝູ່ບ້ານ ແລະ ວິຖີຊີວິດຂອງເຂົາເຈົ້າໃນບ້ານທ່າເທນີ້ ໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ. ເຊິ່ງວ່າບ່າວຕຸກບໍ່ໄດ້ເດີນທາງມານີ້ກະເປັນຊ່ວງໄລຍະເວລາໜ້າຈະປະມານ 2-3 ປີແລ້ວ ທີ່ບໍ່ໄດ້ເດີນທາງມາຖ່າຍບ້ານນີ້. ແຕ່ມື້ນີ້ໄດ້ມີໂອກາດເດີນທາງມາ ເຮົາຈະມາເບິ່ງຄວາມປ່ຽນແປງເນາະ ວິຖີຊີວິດຂອງເຂົາເຈົ້າໃນເຂດນີ້ວ່າ ຫຼັງຈາກທີ່ບໍ່ໄດ້ເດີນທາງມາ 2 ປີ 3 ປີ ໝູ່ບ້ານຂອງເຂົາເຈົ້ານີ້ປ່ຽນແປງໄປຫຼາຍບໍ່ເນາະ. ມື້ນີ້ເດີນທາງມາໄດ້ມາເຈີເຂົາເຈົ້າກຳລັງຕ່ຳສິ້ນຢູ່ເນາະນີ້ເນາະ. ກຳລັງຕ່ຳຫູກພີ່ນ້ອງເນາະ ກໍເລີຍຊິມາຖ່າຍເຂົາເຈົ້າຕ່ຳຫູກ. ຍິ້ມແດ່ ຍິ້ມແດ່. ເອີ ໂອ້ ກຳລັງຕ່ຳຫູກເລີຍພີ່ນ້ອງເນາະ. ນີ້ພີ່ນ້ອງ ອັນນີ້ເອີ້ນຕ່ຳສິ້ນ ສິ້ນຫຍັງ ຊົນເຜົ່າຫຍັງອັນນີ້? ເຜົ່າມັງກອງບໍ່? ເອີ ຊົນເຜົ່າມັງກອງ. ອັນນີ້ນີ້ແຊນຫຍັງ? ແຊນມຸກ. ແຊນມຸກ. ເອີ ແຊນມຸກ ແປວ່າສິ້ນມຸກພີ່ນ້ອງເນາະ. ແຊນແປວ່າສິ້ນເນາະ ສິ້ນມຸກ. ຕ່ຳ ຖ້າຕ່ຳຈັ່ງຊີ້ນີ້ມັນຊິງ່າຍກວ່າເຮົາຕ່ຳແບບເຜົ່າຕະໂອ້ຍ. ຖ້າເຜົ່າຕະໂອ້ຍນີ້ ຈະແບບຕ່ຳໃສ່ກັບໂຕຄົນເລີຍ ມັນຈະຍາກໜ້ອຍໜຶ່ງ. ນ້ອຍໆ ສ່ຳນີ້ຕ່ຳເປັນແລ້ວບໍ່? ບໍ່ເປັນ. ບໍ່ເປັນເນາະ. ຕ້ອງໃຫຍ່ໆ ແມ່ນບໍ່? ເອີ ເຈົ້າເປັນໃພ້ເຮືອນນີ້ແມ່ນບໍ່? ເອີ. ເອີ ເປັນໃພ້ພີ່ນ້ອງເນາະ. ຄັນເປັນໃພ້ແຫຼະຕ້ອງໄດ້ຕ່ຳ. ໃສເຮືອນຕຸນງຸ່ນນະ? ຮ້ານຕຸນງຸ່ນນີ້ບໍ່? ເອີ ອັນນີ້ຕຸນງຸ່ນນີ້ເປັນປ້າບໍ່ ຫຼືວ່າເປັນນ້ອງໃພ້? ເປັນເອື້ອຍ. ເປັນເອື້ອຍບໍ່? ເຮົາເປັນນ້ອງໃພ້. ເອີ ສະແດງວ່າອັນນັ້ນເປັນເອື້ອຍໃພ້ ເຈົ້າເປັນນ້ອງໃພ້. ຖາມຕຸນງຸ່ນ ຕຸນງຸ່ນຮູ້ດອກຂ້ອຍ. ບ່າວຕຸກ ບ່າວຕຸກ ລະລາວຮູ້ແຫຼະ. ຂ້ອຍກໍເປັນພີ່ນ້ອງກັນທາງເມຍ. ເອີ ທາງເມຍຂ້ອຍເນາະ. ພໍ່ເຖົ້າເຈົ້ານີ້ລາວຮູ້ຈັກຂ້ອຍແລ້ວ. ລາວໄປໃສມື້ນີ້? ລາວບໍ່ຢູ່ຫວາ? ໄປໄຮ່. ເອີ ໄປໄຮ່. ເຮັດຢາງໂບງບໍ່? ບໍ່ ໄປກົດມັນ. ໂອ້ ໄປກົດມັນເນາະ. ເອີ ນີ້ພີ່ນ້ອງ ອັນນີ້ເປັນໃພ້. ຖ້າໃຜໄດ້ເປັນໃພ້ ແລ້ວແມ່ນຕ້ອງໄດ້ຕ່ຳສິ້ນນີ້ເປັນເນາະ. ແຕ່ກໍອີງຕາມ ຖ້າໃຜມີເສດຖະກິດເຮັດແນວອື່ນ ກໍເຮົາກໍບໍ່ໄດ້ຕ່ຳ. ແຕ່ເພິ່ນນີ້ຖືວ່າຕ່ຳ ຕ່ຳນີ້ບໍ່ໄດ້ຕ່ຳຂາຍເນາະ. ເອີ. ມີແຕ່ຕ່ຳນຸ່ງເອງແມ່ນບໍ່? ເອີ. ເອີ ຕ່ຳນຸ່ງເອງເນາະ ຕ່ຳໄວ້ເພື່ອໂອກາດຕໍ່ໜ້າ ແບບເພິ່ນມີລູກສາວມີຫຍັງແຫຼະ. ມີລູກສາວກໍໃຫ້ ໃຫ້ລູກສາວເນາະ. ເອີ ໃຫ້ລູກສາວນຸ່ງ ຫຼືວ່າແບບລູກສາວໃຫຍ່ ເກັບໄວ້ຈົນໃຫຍ່ພຸ້ນໃດ໋. ບັດລູກສາວເອົາຜົວເອົາຫຍັງນີ້ກໍໄດ້ເອົາໃຫ້ລູກສາວນີ້ໄປໃຫ້ພໍ່ປູ່ແມ່ຍ່າແມ່ນບໍ່? ເອີ. ເອີ ອັນນັ້ນໃດ໋. ເຈົ້ານີ້ໃພ້ບ້ານໃດເຈົ້ານີ້? ມາແຕ່ບ້ານໃດ? ເຮົາບ້ານພູນໝາກມີ ເອົາຜົວຢູ່ນີ້. ເອີ ຢູ່ບ້ານພູນໝາກມີພີ່ນ້ອງເນາະ ມາເອົາຜົວຢູ່ນີ້ພີ່ນ້ອງ. ເອົາໄດ້ຫຼາຍປີແລ້ວບໍ່? ຈັກປີລະ? ບໍ່ຮູ້. ເອົາຜົວແຕ່ຍັງນ້ອຍ. ເອີ ເອົາຜົວແຕ່ນ້ອຍ. ແຕ່ປະມານ 14 ປີ. ປະມານ 14 ປີ. ອັນນີ້ນີ້ລູກເຈົ້າຜູ້ໃດ ລູກເຈົ້ານີ້? ອັນນີ້ ນີ້ ອັນນີ້ລູກເຮົາ. ອັນນີ້ກັບອັນນີ້. ໂອ້ ໃຫຍ່ແລ້ວ ພຸ້ນເປັນສາວແລ້ວ. ເອີ ນີ້ພີ່ນ້ອງ ບ້ານພູນໝາກມີພີ່ນ້ອງເນາະ. ປົກກະຕິລາວໄດ້ລູກລາວກໍຈົນໃຫຍ່ນະ ແຕ່ວ່າລາວອັນນີ້ກໍຍັງ ຄວາມໝາຍຄືຍັງເປັນສາວຢູ່ ເພາະວ່າລາວເອົາຜົວແຕ່ນ້ອຍພີ່ນ້ອງເນາະ. ອ້າວ ຂອບໃຈເດີ. ເອີ ພີ່ນ້ອງ ອັນນີ້ຄືເປັນໃພ້ ຖ້າເປັນໃພ້ແຫຼະ ຊິປະມານນີ້ແຫຼະເນາະ. ລະດູການນີ້ແມ່ນເຂົາເຈົ້າເລີ່ມເຮັດຜົນຜະລິດ. ບາງຄົນມີສວນມັນກໍໄປເຮັດສວນມັນ, ບາງຄົນມີໄຮ່ກໍໄປຖາງໄຮ່ ແລ້ວກໍເຮັດຢາງໂບງປະກອບໄປນຳ. ແລະ ສິ່ງຫຼັກໆໃນໝູ່ບ້ານທີ່ເຂົາເຈົ້າສະແດງເຖິງຄວາມດຸໝັ່ນນັ້ນກໍຄືນີ້ແຫຼະ ປູກຜັກເນາະ ຜັກໝີ່ຊີຊໍ. ຖືວ່ານ້ຳໄຫຼໄຟສະຫວ່າງພີ່ນ້ອງ. ນີ້ທາງນີ້ກໍກຳລັງຕ່ຳສິ້ນເນາະ ແຕ່ວ່າທາງນີ້ຊິເປັນເດັກນ້ອຍ. ໂອ້ ບໍ່ແມ່ນເດັກນ້ອຍເດ້ພີ່ນ້ອງເອີຍ. ອັນນີ້ກໍອັນນັ້ນແຫຼະ. ໂອ້ ພາກັນເຮັດຫຍັງນີ້? ຕ່ຳສິ້ນບໍ່? ໂອ້ ນີ້ ໂອ້ ຖືຜ້ານີ້ເນາະ. ໂອ້ ງາມເນາະ ຈະຕ່ຳລາຍສິ້ນເຈົ້າເນາະ. ຖືວ່າຖືຜ້ານີ້ກໍຕ່ຳໄດ້ເນາະ ຕ່ຳໄວ້ກໍເພື່ອຕົວເອງນີ້ແຫຼະ ເພື່ອນຸ່ງເນາະ. ຄືຊິຕ່ຳດົນເລີຍເນາະ. ໄດ້ຫຼາຍຜືນແລ້ວບໍ່ນີ້? 10 ຜືນ. ໄດ້ 10 ຜືນບໍ່ຊ່ຳນີ້? ເອີ. ໂອ້ ຕ່ຳຂາຍບໍ່? ບໍ່ ບໍ່ໄດ້ຂາຍ ຕ່ຳນຸ່ງເອງ. ຄັນຂາຍນີ້ຜືນເທົ່າໃດນີ້? ແສນໜຶ່ງ. ຮະ? ແສນໜຶ່ງ. ໂອ້ ຜືນລະແສນ. ຈາກຜືນ 50 ເນາະ ຜ່ານໄປ 2-3 ປີເປັນຜືນລະແສນກີບເນາະ. ກໍອີງຕາມລາຄາ ເພາະວ່າລາຄາຝ້າຍນີ້ເນາະ ຝ້າຍນີ້ກໍບໍ່ທຳມະດາເດ້ພີ່ນ້ອງ ໄປຊື້ຝ້າຍເພື່ອຈະມາຕ່ຳ. ແຕ່ອັນນີ້ຈະເປັນຝ້າຍແບບທີ່ເຂົາເຈົ້າຍ້ອມເອົາຢູ່ໃນໂຮງງານນີ້ຕ່າງໆ ແລ້ວເຂົາເຈົ້າກໍຈະເອົາມາຕ່ຳຄືຈັ່ງຊີ້. ແຕ່ຖ້າເປັນສິ້ນໄໝມຸກ ຫຼືວ່າໄອ້ໄໝມອນຫຍັງຕ່າງໆນະທ່ານຜູ້ຊົມ ຖ້າເຮົາມາຕ່ຳເອງເຮັດເອງຄືຈັ່ງຊີ້ນີ້ ໂອ້ ແຮງຄືຊິງາມເນາະ. ແຕ່ອັນນີ້ມັນເປັນຝ້າຍນີ້ ເບິ່ງເດີເອື້ອຍເດີ ຄ່ອຍຂໍເບິ່ງ ຄ່ອຍຂໍເບິ່ງລາຍຈັກໜ່ອຍກ່ອນພີ່ນ້ອງ. ໂອ້ ງາມຄັກອີ່ຫຼີເນາະ ລາຍມັນເນາະ. ນີ້ ສັບສົນເດ້ພີ່ນ້ອງ ຄັນໃຜບໍ່ຮູ້ຕ່ຳນີ້ ເບິ່ງທາງລຸ່ມນີ້ກໍສັບສົນເລີຍເນາະ. ມັນຫຼາຍໂພດ ມັນຫຼາຍອັນໂພດ ໄມ້ນີ້ກໍໄດ້ເຕັມເລີຍເນາະ. ອັນນີ້ຄືວິຖີຊີວິດຂອງເຜົ່າມັງກອງທີ່ເຂົາເຈົ້າບໍ່ປະ ນັ້ນກໍຄືນີ້ແຫຼະ ການຕ່ຳສິ້ນພີ່ນ້ອງເນາະ ຕ່ຳສິ້ນ. ບ້ານທ່າເທ ພຸ້ນ ທາງนู้ນກຳລັງເຮັດຢາງໂບງເລີຍທາງນັ້ນເນາະ. ເອີ ເດັກນ້ອຍໆນີ້ຍັງບໍ່ທັນເປັນເນາະ ນີ້ພີ່ນ້ອງ. ອັນນີ້ບ້ານເຮືອນຂອງເພິ່ນ ຊົນເຜົ່າມັງກອງນີ້ເນາະ ເຜົ່າມັງກອງໃນຊົນນະບົດ. ຮະ ກຳລັງນອນຢູ່ເລີຍທາງນັ້ນ. ນີ້ ບ້ານເຮືອນຊົນເຜົ່າມັງກອງ ແນມໄປທາງນັ້ນກຳລັງຖາກຢາງໂບງພີ່ນ້ອງ ເຕັມເລີຍ. ເອີ ທາງນີ້ແມ່ນເຮືອນ ຄືຊິແມ່ນອອກເຮືອນໃໝ່ພີ່ນ້ອງ. ອັນນີ້ເປັນຄອກ ຄອກໝູເພິ່ນໄດ໋ນີ້ໄດ໋. ນີ້ເອົາມາຢາງໂບງໃຫ້ເລີຍ ຄອກໝູ ຫາກບໍ່ເຫັນໝູແລ້ວ ຄືຊິປ່ອຍໄປລະ. ຊິເປັນແບບເຮືອນດັ້ງເດີມເນາະ. ອັນນີ້ຄືຊິແມ່ນແບບເອົາຜົວໃໝ່ເມຍໃໝ່ ແຕ່ງເມຍມາຢູ່ເຮືອນ ແລ້ວກໍຊິປຸກເຮືອນໃໝ່ຄືຈັ່ງຊີ້ເນາະ. ນີ້ຕິດແຄມທາງເລີຍ. ໂອ້ ພັດທະນາໄປຫຼາຍເນາະພີ່ນ້ອງ. ໂອ້ ຢູ່ໃນຮົ່ມຕົ້ນໄມ້ເລີຍນີ້ໄດ໋. ອັນນີ້ຮົ່ມຕົ້ນມະຂາມພີ່ນ້ອງ ຕົ້ນມະຂາມ. ປາໂຕ ຄັກອີ່ຫຼີພີ່ນ້ອງເນາະ ຕົ້ນມະຂາມໃຫຍ່. ໂອ້ ມັນຄຸໃສ່ຫຼັງຄາເນາະ ເປັນບູເຮືອນດັ້ງເດີມເນາະ. ສ່ຳນີ້ເປັນໝົດແລ້ວເນາະ ນ້ອຍໆນີ້ກໍໄດ້ໝົດເນາະ. ໂອ້ ໂຫ ພີ່ນ້ອງ ຖາກຢາງໂບງເປັນແລ້ວນີ້. ເລີກໂຮງຮຽນມາແລ້ວກໍມາເຮັດວຽກຫາເງິນເນາະ. ເອີ ໂອ້ ຮັບຈ້າງ ກິໂລເທົ່າໃດ? ເອີ ໂລ 400. ໂອ້ ຖືກເນາະທາງນີ້ເນາະ. ທາງນັ້ນໂລ 500 ທາງນັ້ນ ຮັບຈ້າງຖາກອັນນີ້ ທາງປ່າໂຕຍ ທາງບ້ານປ່າໂຕຍທາງນັ້ນ ບ້ານຕານໂຕຍນະ. ທາງນີ້ໂລ 400 ເນາະ. ໄມ້ນີ້ເຮົາເອົາແມ່ນບໍ່? ໄມ້ນະນອນ. ເອີ ໂອນ ແປວ່າເອົາເນາະ ເອົາເອງ. ໃຜຖາກໄດ້ຫຼາຍກໍໄດ້ຫຼາຍ. ໄດ້ຫຼາຍແລ້ວບໍ່ເຈົ້າ? ແຕ່ເຊົ້າໄດ້ສ່ຳນີ້ບໍ່? ໄດ້ ຕະລັງເລີຍເນາະ. ຕະລັງບໍ່ໄດ້ລຽວເລີຍ. ເອີ ມີຄວາມສຸກໄປນຳພີ່ນ້ອງເນາະ. ນີ້ຖາກ ເພິ່ນຖາກຄືຊິແມ່ນຖາກແຕ່ເຊົ້າເນາະ. ຕະລັງນ້ອງ. ໂອ້ ພີ່ນ້ອງ ເຂົາເຈົ້າຈະເອົາໄມ້ຢາງໂບງນີ້ມາໃຫ້ ແລ້ວກໍຊາວບ້ານນີ້ເພິ່ນກໍຈະມາເຊາະກາບ. ນີ້ກໍຄືຕອນແລງໆນີ້ເຂົາເຈົ້າຈະມາເອົາ ຕອນແລງໆນີ້ ຕອນເຂົາເຈົ້າມາປະໃຫ້ຄືຈັ່ງຊີ້ເນາະ ໄມ້ເຮົາເອົາ. ໂອ້ ສອງແມ່ລູກບໍ່ນີ້? ເອີ ແຕ່ເຊົ້າພຸ້ນແຫຼະເນາະ. ຕະລັງ ຕະລັງເລີຍນີ້ກໍເນາະ. ເອີ ຄືຊິແມ່ນຖາກແຕ່ເຊົ້າພີ່ນ້ອງ ຖາກແຕ່ເຊົ້າກັບສອງແມ່ລູກ. ໂອ້ ໄດ້ຫຼາຍເຕີບເດ້ນີ້ໄດ໋ເນາະ ຕິດເປັນກິໂລ ກິໂລໜຶ່ງ 400 ກີບ. ຄວາມໝາຍຄືເຮົາຈ້າງເຂົາເຈົ້າເຊາະເນາະ. ໄດ້ເງິນພ້ອມ ກິໂລ 400 ກີບ ແຕ່ກໍບໍ່ເຖິງບາດດອກ ປະມານ 50 ສະຕາງ ຫຍັງປະມານນີ້. ແຕ່ວ່າເຈົ້າພັດອັນ ນີ້ ນ້ອຍໆ ນີ້ກໍເປັນໝົດພີ່ນ້ອງເນາະ. ຢາງໂບງ ຢາງໂບງ ເຂົາເຈົ້າບໍ່ຮູ້ທີ່ໄປທີ່ມາວ່າຢາງໂບງນີ້ເອົາໄປເຮັດຫຍັງ ແຕ່ວ່າເຂົາເຈົ້າໄປເຂດຊົນນະບົດນີ້ຈະເຫັນຖາກຈັ່ງຊີ້ເນາະ ຫຼາຍເລີຍແຫຼະ ແຕ່ລະໝູ່ບ້ານຈະພາກັນຖາກຈັ່ງຊີ້. ນີ້ ລ້ວນແລ້ວແຕ່ຢາກໄດ້ເງິນພີ່ນ້ອງເນາະ ໃຜກໍມາຖາກ ໃຜວ່າງໆ ກໍມາຖາກກັນໄດ້. ໂອ້ ໃຜຢາກໄດ້ໂຕນ້ອຍໂຕໃຫຍ່ເລືອກເອົາເລີຍ. ໂອ້ ທັງຜູ້ເຖົ້າຜູ້ແກ່ພີ່ນ້ອງ. ຢາງໂບງເນາະ ຫຼາຍຄົນໃນຫຼາຍຄລິບວິດີໂອກໍຄືຊິໄດ້ເຄີຍໄດ້ຍິນຜ່ານໆມາວ່າ ເຂົາເຈົ້າເອົາໄປເຮັດອີ່ສັງອີ່ສັງແດ່ເນາະ. ບາງຄົນກໍວ່າຈະເອົາໄປເຮັດທູບ ຢາອູດຍຸງເນາະ ຫຼືວ່າທູບຫອມເນາະ ຫຼືວ່າເອົາໄປເຮັດປລາສຕິກ ເກີບບໍ່ ອີ່ຫຍັງບໍ່ ຫຼາຍໆສິ່ງຫຼາຍໆຢ່າງພີ່ນ້ອງເນາະ ທີ່ເຂົາເຈົ້າເອົານຳໄປເຮັດ. ນີ້ແຫຼະ ຢາງໂບງນີ້ ຖ້າຢູ່ໃນເຂດລຸ່ມ ເຂດທາງລຸ່ມລົງໄປນີ້ຈະບໍ່ຄ່ອຍມີ ແຕ່ບ່າວຕຸກເອງກໍໜ້າຈະມາເຫັນຢູ່ໃນເມືອງນອງນີ້ແຫຼະ ເພາະວ່າເມືອງນອງນີ້ແມ່ນຄັ້ງແລກທີ່ໄດ້ເຫັນເຂົາເຈົ້າຖາກຢາງໂບງ ຫຼືວ່າໃຊ້ຢາງໂບງນີ້ເນາະ. ນີ້ເຫັນບໍ່ ເດັກນ້ອຍໆນີ້ເປັນໝົດເລີຍນະ ຜູ້ຊິເອົາສຽມແດ່ ເອົາກ້ຽວແດ່ ພໍໄດ້ເງິນຊື້ຂະໜົມພີ່ນ້ອງເອີຍ. ອັນນີ້ຄືວິຖີຊີວິດຂອງເຂົາເຈົ້າ. ເມື່ອຍບໍ່ອີນາງ? ເມື່ອຍບໍ່? ເອົາກ້ຽວເນາະ ສະບາຍ ເອົາກ້ຽວເລີຍ. ຖາກໝົດມື້ນີ້ແລ້ວບໍ່ນີ້? ບໍ່ແລ້ວເນາະ ມັນຫຼາຍເນາະ. ໄປເບິ່ງນ້ຳໂຍກ ເທົ່າແຖວນີ້ຍັງໃຊ້ນ້ຳໂຍກຢູ່ເລີຍ ແຖວນີ້ຍັງໃຊ້ນ້ຳໂຍກ ນ້ຳໂຍກ ນ້ຳບາດານນີ້ພີ່ນ້ອງນີ້. ເອົາ ເຮັດ ເຮັດ ເຕັມແລ້ວ ເຕັມ. ນີ້ພີ່ນ້ອງ ໂອ້ ຕົ້ນມະພ້າວນີ້ເນາະ ຄັກອີ່ຫຼີ ດົກຄັກອີ່ຫຼີພີ່ນ້ອງ. ນີ້ພີ່ນ້ອງ ໂອ້ ສະອາດເວີຍເນາະ ສະອາດດີ. ໂອ້ ອັນນີ້ຄືບ່ອນທີ່ເຂົາເຈົ້າມາໂຍກນ້ຳຢູ່ໃນນີ້. ອັນນີ້ແມ່ນເປັນບ່ອນນະ ນີ້ຄືຊິແມ່ນບ່ອນຫວານກໍບໍ່ຈັກເນາະ ສາມາດອ້ອມໄດ້ທາງນີ້ເນາະ. ມາໃຊ້ນ້ຳຢູ່ນີ້ຕະຫຼອດບໍ່? ປະຈຳເລີຍເນາະ. ອັນນີ້ນ້ຳເອົາໄປກິນແມ່ນບໍ່? ບໍ່. ນ້ຳໃຊ້? ນ້ຳໃຊ້. ໂອ້ ນ້ຳກິນ ກິນນ້ຳໃສ? ຢູ່ຫ້ວຍ. ກິນຢູ່ຫ້ວຍບໍ່? ກິນນ້ຳຫ້ວຍອີກ ກໍຄືນ້ຳອອກບໍ່ແມ່ນບໍ່? ແມ່ນແລ້ວ. ນີ້ພີ່ນ້ອງ ອັນນີ້ຜູ້ສາວບໍ່? ນີ້ຜູ້ສາວ ອັນນີ້ແຫຼະ ແມ່ຮ້າງ ແມ່ຮ້າງມະຫາສະເໜ່. ໂອ້ ເປັນແມ່ຮ້າງເນາະພີ່ນ້ອງ. ແມ່ຮ້າງລູກຕິດ. ແມ່ຮ້າງລູກຕິດອີກ. ຄືໄດ້ລູກແຕ່ນ້ອຍແທ້ ຄືບໍ່ແມ່ນ ຄືເອົາຜົວແຕ່ນ້ອຍແທ້? ຮະ ຈັກປີແລ້ວເຈົ້ານະ? 19. 19 ປີ. ໂອ້ ເອົາຜົວແຕ່ດົນແລ້ວບໍ່? ປະມານເດືອນ 5 ນີ້ແຫຼະ ໄປເອົາ. ຫາກໍເອົາເດືອນ 5 ນີ້. ເດືອນ 5 ລະປະ ຫາກໍປະນີ້ບໍ່? ແມ່ນ. ປະດົນແລ້ວບໍ່? ເຂົາປະເດືອນ 12. ໂອ້ຍເນາະ ຫາກໍໄດ້ລູກນ້ອຍ ຫາກໍໄດ້ລູກນ້ອຍຜູ້ໜຶ່ງບໍ່? ໜ້າເຈົ້າກັບຜູ້ນີ້ຈະຄືໆກັນ. ພີ່ນ້ອງ. ເອີ ພີ່ນ້ອງບໍ່? ແມ່ນ ອັນນີ້ກໍລູກນ້າສາວ. ເນາະ ພີ່ນ້ອງເນາະ ສ່ວນຫຼາຍນີ້ເຜົ່າມັງກອງນີ້ ເຜົ່າມັງກອງ ຊົນເຜົ່າຢູ່ໃນລາວ ສ່ວນຫຼາຍຈະເອົາຜົວແຕ່ນ້ອຍ ເພາະວ່າທາງເໜືອ ທາງໃຕ້ ທາງກາງ ແລ້ວກໍປະໄວໂພດ ເອົາຜົວໄວໂພດ ຢ່າຟ້າວເອົາ. ໃຫ້ເປັນສາວດົນໆກ່ອນ ໃຫ້ຄົນມັກ ໃຫ້ຄົນອັນນັ້ນແຫຼະດົນໆກ່ອນ ໃຊ້ຊີວິດໃຫ້ມັນຄຸ້ມຄ່າກ່ອນ. ຢ່າບອກນ້ອງບອກນຸ່ງເດີເຈົ້າເດີ. ໂຕຢ່າຟ້າວເອົາ ວ່າຊີ້ແຫຼະ ເຈົ້າຢ່າຟ້າວເອົາເດີຜົວນັ້ນເດີ ວ່າຊີ້. ໃຫ້ໃຊ້ຊີວິດໃຫ້ມັນຄຸ້ມຄ່າ ໃຫ້ເຫັນຄວາມງາມຂອງຕົວເອງກ່ອນ. ອັນນີ້ຍັງບໍ່ທັນເຫັນຄວາມງາມຊ້ຳແມ່ນບໍ່? ແຍງແວ່ນໜ້ອຍໜຶ່ງ ໂອ້ ເອົາຜົວແລ້ວເນາະ. ອັນນີ້ບໍ່ແມ່ນເວົ້າອັນນັ້ນໄດ໋ ເວົ້າຫຍອກເດີ. ເຈົ້າຄືຊິຮູ້ ເຈົ້າກໍຢ່າຟ້າວເດ້ ມັນດົນໆເດ້ ມັນນີ້ໄດ໋ ໃຫ້ລູກໃຫຍ່. ໂອ້ຍ ຢ່າຟ້າວ ຢ່າຟ້າວ ບໍ່ຕ້ອງຟ້າວເອົາເນາະ. ອີນາງເດຊະ ຈັກປີແລ້ວເຈົ້າ? ຮະ? 15. 15. ໂອ້ ອັນນີ້ເດ? ເໝືອນກັນ. ເໝືອນກັນ ຜູ້ໄທອີກ. ເໝືອນກັນເນາະ. ນີ້ພີ່ນ້ອງ ກໍດີຄືກັນເນາະ. ເນາະ ອັນນີ້ 19 ເບິ່ງນີ້ 19 ໜຶ່ງພີ່ນ້ອງເນາະ ຫາກໍ 19 ປີ ຫາກໍເອົາຫວ່າງເດືອນ 5 ນີ້ປຸບ ແລ້ວກໍເພິ່ນກໍຄືວ່າຫັ້ນແຫຼະເນາະ ໄປກັນບໍ່ໄດ້ເນາະ ກໍຖືວ່າແຍກທາງຄົນລະທາງ. ເຈົ້າລະຢູ່ບ້ານນີ້? ເອົາຜົວຢູ່ບ້ານສະດິ. ບ້ານສະລິ. ໂອ້ ພຸ້ນເດ້ນະ ສະລິເນາະ. ສະລິ. ເອີ ສະລິນີ້ ສະລິດົງນາສານນີ້. ໂອ້ ເຈົ້າປະເຂົາບໍ່ ຫຼືວ່າເຂົາປະເຈົ້າ? ເຂົາປະແລະ ເຂົາໄປເຮັດວຽກຢູ່ໜອງບົກອີກ. ໂອ້ ດົງ ຂ້ອຍກຳລັງຖືພາຢູ່ ເຂົາກໍໄປປະເລີຍ. ປາ ຕ້ອງເຮັດແນວນັ້ນນີ້ເນາະ ກຳລັງຖືພາແລ້ວກໍເລີຍວ່າປະເລີຍ. ເຈົ້າກໍເລີຍກັບເຮືອນ ເຈົ້າລະມາເກີດລູກຢູ່ພີ້. ຊື່ຫຍັງເຈົ້ານະ? ແກ້ວ. ຊື່ແກ້ວ. ອ້າວ ຄັນຜົວເຫັນກໍເບິ່ງເອົາເດີນີ້ເດີເນາະ. ເມຍນີ້ຍັງ ລູກຈັກຢູ່ໃສ ລູກນີ້ຢູ່ເຮືອນໃດ? ຢູ່ໃສເຮືອນເຈົ້າ? ຢູ່ພຸ້ນ. ເອີ ເອີ ພຸ້ນເນາະ. ແມ່ນ. ເອີ ຢູ່ແຈພຸ້ນ ຊື່ນ້ອງແກ້ວ ພີ່ນ້ອງເນາະ. ຜົວປະຕັ້ງແຕ່ຍັງຖືພາ ຖືພາຈັກເດືອນ? ເກົ້າ. 9 ເດືອນ. ເດືອນທີ 9 ລະປະເລີຍ ແລ້ວກໍໄປທຳງານ ແລ້ວບໍ່ມາເລີຍ. ໂອ້ ພີ່ນ້ອງ ຖືວ່ານີ້ແຫຼະພີ່ນ້ອງເອີຍ ຄືຄວາມ ບົນຄວາມໂຊກດີກໍມີຄວາມໂຊກຮ້າຍເນາະ ແຕ່ວ່າ ໂອ້ ອັນເຮົານີ້ເຮັດບໍ່ໄດ້ພີ່ນ້ອງເອີຍ ປະລູກປະເມຍປະຜົວອີກ. ເອົ້າ ຈັ່ງໃດກໍສູ້ໆເດີເຈົ້າເດີ. ໂດຍ. ເອີ ລູກຜູ້ຍິງຜູ້ຊາຍນະ? ຜູ້ຊາຍ. ຜູ້ຊາຍເນາະ. ເອີ ຢູ່ເຮືອນຫຼັງນັ້ນເນາະ ສຸດນັ້ນເລີຍ. ນີ້ພີ່ນ້ອງ ເອົ້າ ຄັນວ່າ FC ຜູ້ໃດເນາະ ໄດ້ເຫັນຄລິບນີ້ແລ້ວເນາະ ມີເຂົ້າຂອງເຄື່ອງໃຊ້ຢາກເອົາມາໃຫ້ ຝາກມາ ບ່າວຕຸກມາໃຫ້ນ້ອງແກ້ວເນາະ ເພື່ອຈະໄປໃຫ້ລູກສາວ ລູກສາວບໍ່ ລູກຊາຍ? ລູກຊາຍ. ເອີ ລູກຊາຍເພິ່ນກໍໄດ້ເນາະ. ຈັກເດືອນແລ້ວລູກຊາຍບັດນີ້? ບໍ່ຮອດເດືອນ. ຫາກະເກີດນີ້ໂລດ. ແມ່ນ. ໂອ້ ເນາະ ພີ່ນ້ອງ ວັນທີ 6 ເດືອນ 2 ນີ້. ວັນທີ 6 ເດືອນ 2 ກໍຮອດ 1 ເດືອນ. ໂອ້ ເອົາໆ ສູ້ໆເດີ ໂດຍ ນ້ອງແກ້ວເດີ. ໂດຍ. ໂອກາດໜ້າດຽວຊິມາຢ້ຽມຢາມໃໝ່ພີ່ນ້ອງເນາະ. ທາງນັ້ນຫາບນ້ຳເມືອຫຍັງ? ເມືອຫົດຜັກແມ່ນບໍ່? ແມ່ນ. ໂອ້ ເອົາໄປເບິ່ງເພິ່ນກ່ອນ ເພິ່ນຫົດຜັກພີ່ນ້ອງເນາະ. ເອົາ ດຽວຊິໄປເບິ່ງເພິ່ນໃຊ້ຊີວິດການເປັນຢູ່ຢູ່ໃນໝູ່ບ້ານນີ້ເນາະ. ນີ້ແຫຼະ ຜັກທີ່ເຂົາເຈົ້າປູກນີ້ບໍ່ໄດ້ແມ່ນວ່າຊິງາມງ່າຍໆເດ້ ຕ້ອງໄດ້ໄປຫາບນ້ຳ ແລ້ວກໍຄືໂຍກນ້ຳມາ ແລ້ວກໍເອົາມາຫົດຢູ່ສວນເພິ່ນ ກໍຖືວ່າໄກເຕີບ ແຕ່ລະບ່ອນແຕ່ລະທີ່. ຖືວ່າເຮົາລົງເລິກເຖິງວິຖີຊີວິດຂອງເຂົາເຈົ້າແທ້ໆ ນ້ອງນຸ່ງໃນຊົນນະບົດເນາະ. ນີ້ກຳລັງຫົດຜັກ. ໂອ້ ເພາະວ່າເຈົ້າໄປກິນບໍ່ແມ່ນເນາະ ເອົາມາຫົດຜັກ. ເອີ ປູກເອງບໍ່ອີນາງ ຜັກເຈົ້ານີ້? ປູກເອງເລີຍເນາະ. ນີ້ ອັນນີ້ເຂົາເອີ້ນວ່າຜັກກາດບໍ່? ນີ້ ໂອ້ ຫາກບໍ່ຄ່ອຍຢາກງາມປານໃດເນາະ. ມັນເປັນຫຍັງມັນຄືບໍ່ງາມນີ້? ຮະ? ຕາຍບໍ່ຫົດ. ເອີ ບໍ່ໄດ້ຫົດມັນ. ໄປໃສເຈົ້າຄືບໍ່ຫົດມັນຊັ້ນນະ? ຮະ? ມີວຽກ. ໂອ້ ໄປວຽກ. ວຽກອີ່ຫຍັງ? ເອີ ແມ່ນແທ້ເນາະ. ເຮັດສວນມັນຕົ້ນເລີຍບໍ່ໄດ້ຫົດເພິ່ນວ່າເນາະ. ຕື່ນເຊົ້າມາກໍໄປສວນແຕ່ເຊົ້າເນາະ ໄປໄຮ່ໄປສວນແຕ່ເຊົ້າເລີຍບໍ່ໄດ້ຫົດພີ່ນ້ອງ. ນີ້ ມານີ້ກໍຫົດຜັກ ມີສີຊໍ. ໂອ້ ອາຍຸ 15 ປີ ຮຽນຢູ່ບໍ່ນາງ ຫຼືວ່າອອກແລ້ວ? ບໍ່ໄດ້ຮຽນເລີຍ. ເອີ ບໍ່ໄດ້ຮຽນໜັງສື ໜັງສືນີ້ແຫຼະ ຜັກທີ່ຂາດນ້ຳພີ່ນ້ອງເນາະ. ເອີ ຂາດຄວາມເອົາໃຈໃສ່ ກໍເລີຍວ່າເພິ່ນຄາວຽກຫຼາຍຢ່າງ. ນີ້ ປູກໝາກເລັ່ນກໍເປັນດີແທ້ເດ້. ປົກກະຕິນີ້ຜັກນີ້ ຄັນເຮົາປູກນີ້ແຮງຊິງາມເນາະ ຂ້ອຍເຫັນແຕ່ລະບ່ອນເນາະ ແຕ່ລະຫຼັງຄາເຮືອນຊິງາມ. ເອີ ອັນນີ້ບໍ່ເຮືອນເຈົ້າ? ເອີ ພີ້ບໍ່? ເອີ ອັນນີ້ຕ່າງຫາກອີກ. ອັນນີ້ກໍດິນເຈົ້າ ແມ່ນບໍ່? ເອີ ນີ້ນ້ອງນ້ອຍໃນຊົນນະບົດເຮັດວຽກເປັນນະພີ່ນ້ອງ ເຮັດວຽກຊ່ວຍງານ ຫົດຜັກໝີ່ສີຊໍ. ນີ້ແຫຼະ ສະແດງເຖິງຄວາມດຸໝັ່ນຂະຫຍັນພຽນຂອງນ້ອງໆ. ອ້າວ ຂອບໃຈເດີນາງເດີ. ອ້າວ ພໍແລ້ວ? ເອົາ ບໍ່ຫົດແລ້ວ? ຫົດອັນນີ້. ເອີ ຫົດພີ້ ບໍ່ຫົດແລ້ວ ອັນນີ້ກໍຕາຍ. ອັນນີ້ຢ່າແລ້ວ? ບໍ່ກິນເລີຍ? ບໍ່ໄດ້ເກືອໝູບໍ່? ຮະ ເຈມາລີກບໍ່? ຈັກໜ້ອຍພຸ້ນບໍ່? ເອີ ຈັກໜ້ອຍເດ້ເພິ່ນວ່າ 4 ໂມງບໍ່? ໂອ້ ນີ້ພີ່ນ້ອງ ອັນນີ້ຄືເຮືອນນ້ອງສາວເພິ່ນ ຢູ່ທາງພີ້. ລົງໄປນີ້ເປັນນ້ຳເຊບໍ່? ໂອ້ ນ້ຳເຊ. ໂອ້ ໃກ້ໆນີ້ໂລດເນາະ. ບໍ່ໄກ. ປາຫຼາຍບໍ່? ບໍ່ຮູ້. ບໍ່ຮູ້. ບໍ່ເຄີຍໄປຫາບໍ່? ບ້ານເຈົ້າປາຂະຫຍົງບໍ່ຂຶ້ນບໍ່? ບໍ່ຂຶ້ນ. ບໍ່ຂຶ້ນ. ບ້ານກຸນສີ ກຸນສີບໍ່? ຂຶ້ນໄປຂະຫຍົງ. ປາຂະຫຍົງໄດ໋. ໄປມື້ນີ້ເຫັນບໍ່ ໄປຕອນນີ້? ບໍ່ຮູ້. ບໍ່ຮູ້. ໂອ້ ເຂົາບໍ່ໄດ້ຫາບໍ່? ບໍ່ຫາ. ເຂົາບໍ່ໄດ້ຫາແລ້ວ. ໂອ້ ວ່າບ້ານຄູນສີປາຂະຫຍອງຂຶ້ນ. ເອົາ ດຽວຊິໄປເບິ່ງປາຂະຫຍອງບ້ານຄູນສີຈັກໜ່ອຍນີ້. ເອົາ ຫົດ ພີ່ນາງ. ນີ້ລະ. ໂອ້ ເຈົ້ານີ້ສະແດງວ່າເຈົ້ານີ້ດຸໝັ່ນເດີ້. ເບິ່ງເປັດເພິ່ນນີ້ຫຼາຍນີ້ ເບິ່ງນີ້ ທັງເປັດທັງໝູ. ເປັດຈັກໂຕ? ສີ່ໂຕ. ເປັດສີ່ໂຕ ເປັດສີ່ ສອງ ສີ່ເນາະ. ຫ້າໂຕທັງພຸ້ນ. ໝູໄດ້ຈັກໂຕ? ອາລິ ສອງ ສອງ. ລູກມັນເດ້ຊັ້ນນະ? ສາມ. ລູກສາມເປັນຫ້າເນາະ. ໂອ້ ໝັ່ນອີ່ຫຼີພີ່ນ້ອງ. ຂອບໃຈນາງ.